ສະບາຍດີທຸກຄົນ ຂອງເຮົາເຊັ່ນເຄີຍ ຈັນສີ. ຝົນຕົກສອງສາມມື້ທຸກຄົນ ບໍ່ໄດ້ໄປໄຮ່ໄປສວນຊ້ຳ. ມື້ນີ້ພາທຸກຄົນມາເກືອປາກ່ອນ ເກືອປາໄປເກັບຜັກ ອັບເດດຊີວິດປະຈຳວັນເຮົາ. ຝົນຕົກສີ່ມື້ລຽນແລ້ວທຸກຄົນ. ອ້າວ ໂອ້ ມີຮອດໄຂມັນພຸ້ນເນາະ. ຝົນຕົກສີ່ມື້ລຽນແລ້ວທຸກຄົນ ກາເຟຫຼົ່ນເບິດ ບໍ່ໄດ້ໄປຢາມເບິ່ງສວນຊ້ຳນີ້ ເພາະວ່າຝົນຕົກແຮງຫຼາຍ. ນີ້ກຳລັງຢຸດເນາະ ຄັນມື້ອື່ນເຊົ້າກໍຊິໄດ້ໄປສວນທຸກຄົນ ແຕ່ວ່າມື້ນີ້ຫາແນວກິນກ່ອນ ໄປ. ນີ້ນ້ອງເຮົາເນາະ ເພາະວ່າຕອນນີ້ຍັງບໍ່ທັນເອົາໄດ້ດອກ ປານະ ມັນຍັງຫຼາຍທຸກຄົນ. ໂອ້ ໝ່ອງເກົ່າທີ່ເດີມເນາະ ເຄີຍຖ່າຍແລ້ວບໍ່ວະ ຄລິບໜຶ່ງ ບໍ່ເວີຍ. ໂອ້ ຍັງ ບໍ່ທັນໄດ້ຖ່າຍ. ຊິພາໄປເບິ່ງສວນຄົວເນາະ ຫຼືວ່າໄຮ່ນ້ອຍໆເຮົາ ທີ່ວ່າເຮັດໝາກເຜັດ ໝາກພິກ ໝາກເຂືອ ພໍໄດ້ປູກກິນຍາມແລ້ງທຸກຄົນ. ຍາມແລ້ງເຮົາກໍເອົານ້ຳຫົດ. ຝົນຕົກແບບນີ້ກໍຈະມີທາກເນາະ ຢູ່ແຖວນີ້ ມັນບໍ່ອອກດອກ ຄັນເຮົາຍ່າງລອບສອງມັນຈັ່ງອອກ. ໄປ ຍ່າງມານຳກົ້ນຄັນນີ້. ພື້ນທີ່ຊຸ່ມແບບນີ້ ທາກຢູ່ອາໄສເນາະ ເພາະວ່າມີປ່າແບບ ຈັກປ່າຫຍັງແບບນັ້ນນະ ປ່າເຫຼົ່າ ມັນເຢັນ ທາກກໍຈະອາໄສຢູ່. ໂອ້ ທຸກຄົນ ງົວເຂົ້າໄຮ່ເຮົານີ້ນີ້ ຫົວເຂົາບໍ່ອັດໃຫ້ຊ້ຳ ມີຄົນເຂົ້າມາເກັບຜັກເນາະ. ໂອ້ ມີໄກ່ ນີ້ເນາະທຸກຄົນ ໄຮ່ຈະບໍ່ມີຜັກງາມໆດອກ ເພາະວ່າບໍ່ໄດ້ໃສ່ປຸຍສັງນຳເນາະ ເນັ້ນທຳມະຊາດ ກັບລ້ຽງໄກ່ໄວ້. ນີ້ໆ ໄວ້ເກັບໝາກພິກນີ້. ໂອ້ຍ ຖົງຢາງຕົວນັ້ນຂ້ອຍກໍຖິ້ມຊ້ຳ. ອີດກໍເກັບໝາກພິກກ່ອນ ເບິດໝາກພິກກິນແລ້ວຢູ່ເຮືອນ. ໂອ້ ຖືກຝົນບໍ່ນີ້ ມັນຄືລວກວ່າໝາກເຜັດນີ້ເວີຍ. ນັ້ນແຫຼະ ມີໄຮ່ກໍດີຈັ່ງໜຶ່ງເນາະທຸກຄົນເນາະ ບໍ່ໄດ້ຊື້ໄດ້ອີ່ຫຍັງຂອງກິນເຮົາ. ໝາກພິກກໍບໍ່ໄດ້ຊື້ ໝາກເຂືອກໍບໍ່ໄດ້ຊື້ ຜັກຫອມກໍບໍ່ໄດ້ຊື້ເນາະ ເຮົາປູກເອງໄວ້ ຈະລົດຄ່າໃຊ້ຈ່າຍທາງການກິນຫຼາຍເຕີບເນາະ ຊື້ແຕ່ເກືອແປ້ງນົວ. ເຜີໆກໍໝາກເຂືອກໍໄປເຮັດເມນູນຽນໝາກເຂືອກໍຍັງໄດ້ທຸກຄົນເດ້ ຕົ້ນໝາກເຂືອເຮົາ. ນີ້ໃຫ້ງົວເຂົ້າເດ້ນີ້ ນີ້ໄກ່ເຮົາ ເຮົາລ້ຽງໄວ້. ໃສ່ ເອົາ ຈະເອົາກະຕ່າໄປເກັບໝາກຖົ່ວນີ້ເດີ. ຢູ່ໃສໝາກຖົ່ວ? ເອົ້າ ຫາເບິ່ງນີ້ແຫຼະ ມັນກໍຢູ່ໃນ ຂ້ອຍຊິເກັບໝາກເຂືອທຳມະຊາດກ່ອນ ເພາະວ່າຊິເມືອເຮັດອ່ອມ. ມື້ນີ້ຊິເຮັດເມນູອ່ອມເນາະ ອ່ອມຊີ້ນໃສ່ໝາກເຂືອນີ້ ໝາກເຂືອທຳມະຊາດທຸກຄົນ. ຖ້າວ່າໝາກເຂືອເປາະນີ້ຈະເຮັດບໍ່ໄດ້ເນາະ ຄືໝາກເຂືອຈັ່ງຊີ້ນີ້ ຈະບໍ່ນົວທໍ່ໝາກເຂືອທຳມະຊາດເນາະ. ນີ້ເອີ້ນວ່າໝາກເຂືອພື້ນບ້ານ ບໍ່ແມ່ນໝາກເຂືອທຳມະຊາດດອກ. ໂຕນັ້ນຈະແມ່ນໝາກເຂືອພັນ. ເພາະວ່າເຮົາໄປຊື້ຊີ້ນຢູ່ນອກ ບາງເຊົ້ານີ້ເນາະ ຕອນຝົນຕົກ ກໍຈະມາເຮັດກິນຕອນແລງເນາະ. ຮະ? ລົ້ມເບິດບໍ່? ລົ້ມຕິ? ຊິແມ່ນລົ້ມ. ຂ້ອຍຊິໄປເກັບເບື້ອງນີ້ເດີ ຫາໝາກເຂືອກ່ອນ ກັບໝາກຖົ່ວ. ເບິ່ງໝາກເຂືອກັບໝາກຖົ່ວກັນທຸກຄົນ. ໂອ້ ບໍ່ແມ່ນຕິນີ້ໝາກຖົ່ວ. ຖືກຝົນເນາະທຸກຄົນ ກາເຟເສຍຫາຍໜັກ ກາເຟເຮົານີ້ຫຼົ່ນເບິດ. ຖືວ່າຄັນວ່າບໍ່ໄດ້ເກັບກໍແມ່ນຫຼົ່ນເນາະທຸກຄົນເນາະ ກາເຟ ເພາະວ່າມັນເປັນ ຖືກນ້ຳ ແລ້ວກໍຂວັນມັນເປື່ອຍ ມັນຫຍັງ ມັນກໍຫຼົ່ນ ຄືຕອນນີ້. ຖ້າວ່າໄດ້ເກັບກ່ອນຕອນຝົນຕົກຫັ້ນ ໄດ້ດີເນາະ ເພາະວ່າຈະບໍ່ໄດ້ຖິ້ມຫຼາຍ. ນີ້ກໍຖືວ່າບໍ່ທັນເນາະ ໄປໝ່ອງນັ້ນໝ່ອງນີ້ ໝ່ອງນັ້ນໝ່ອງນີ້ ມັນກະຄືໂຕນີ້ມັນກໍຍັງຂຽວ ບັດມາມັນສຸກແລ້ວມັນຖືກຝົນ ມັນກໍເລີຍບໍ່ທັນ ກໍເອົາບໍ່ຢູ່ເນາະ. ທາງນີ້ກໍທຸກປີເນາະ ຈະເປັນແບບນີ້ທຸກຄົນ. ນີ້ຄືຈັ່ງຊີ້ ທຸກປີຈະເປັນແບບນີ້ ເພາະວ່າມັນເປັນປາຍຝົນ ມັນຕ້ອງມາຈັກງວດໜຶ່ງສອງງວດພຸ້ນເດ້ຝົນ ບໍ່ມາກປານໃດເນາະ. ຝົນມັນຈະມາແບບນີ້ທຸກປີ ຄັນໃຜທັນກໍທັນ ແຕ່ວ່າສ່ຳນີ້ກໍບໍ່ເສຍຫາຍຫຼາຍດອກ. ຖ້າມັນຈະແຕກແບບນີ້ເນາະ ຖືກຝົນ ແລ້ວກໍແດດອອກມາອີກສອງສາມມື້ນີ້ ກໍຫຼົ່ນຖິ້ມຊື່ໆນີ້ ນີ້ມັນຈະແຕກແບບນີ້. ອາຣາບິກ້າ ປີນີ້ພຸ່ງເນາະ ກາເຟ ລາຄາດີທຸກຄົນ ເລີ່ມຕົ້ນກໍ 17 18 ພັນ ມາປັດຈຸບັນນີ້ກໍປະມານ 20 ປາຍພັນລະ ຖືວ່າດີເນາະ. ເບິດເລີຍ ໂອ້ຍ ເສຍຫາຍຫຼາຍເນາະທຸກຄົນ ງົວເຂົ້າໄຮ່ໝາກຖົ່ວເຮົາເບິດເລີຍ. ໄດ້ແຕ່ໂຕຢູ່ສູງຈັ່ງຊີ້ນະນີ້. ຫາກະສູງໂພດ. ເບິດເລີຍ ມັນເຖິງເສີຍ. ຈອງເອົາກໍໄດ້ຢູ່ດອກນີ້ເວີຍ. ບໍ່ໄດ້ ບໍ່ໄດ້. ໂອ້ຍ ນີ້ກໍໃຫຍ່ເຕີບເນາະ ຖົ່ວລາຍເຮົາ. ເປັນໝາກຖົ່ວທຳມະຊາດທຸກຄົນ. ເບິດງົວຢຽບ. ໂອ້ ເສຍຫາຍເດີ. ຂ້ອຍຊິເອົາໄມ້ຕ່ອຍເອົາເວີຍ. ໄດ້ຢູ່ດອກ ຈັ່ງໃດເຮົາຊິຄຸມເກັບໂຕນີ້ກ່ອນທຸກຄົນ. ໝາກຖົ່ວຢູ່ນີ້ ເອົາມັນໄດ້ຈັກສ່ຳອີ່ມໜຶ່ງກໍພໍ. ຮະ? ແມ່ນໆ. ຕອນນີ້ເຮົາກໍເກັບໝາກພິກທຸກຄົນ. ໝາກພິກອັນນີ້ກໍຈັກຊື່ຈັ່ງໃດເນາະ. ຕອນນີ້ກໍລາຄາກໍປະມານໂລໜຶ່ງ 25 ພັນທຸກຄົນ. ໝາກເຜັດນີ້ກໍໄດ້ ເຫັນວ່ານັ້ນນີ້ໄດ໋. ທຸກສິ່ງທຸກຢ່າງດຽວນີ້ມີລາຄາເບິດເນາະທຸກຄົນເນາະ. ປານນັ້ນ ໂອ້ ໄປໃຊ້ຊີວິດບ່ອນອື່ນແຮ່ງຍາກນະ. ຂະໜາດວ່າໃນບ້ານນີ້ກໍຍັງວ່າຫຼາຍເຕີບເດ້ ການສິ້ນເປືອງສ່ຳຂອງກິນນີ້. ຂະໜາດວ່າມີໝາກພິກໝາກໄຜ່ເປັນຂອງຕົວເອງເດ້ນີ້ ມີໄຮ່ສ່ຳນີ້ ຕ້ອງໄດ້ຊື້ເນາະ. ເຮົາ ປັດໄຈເຮົາກໍຕ້ອງໄດ້ກິນນັ້ນກິນນີ້ແມ່ນແຫຼະເນາະ ໃຊ້ງານ. ຕອນນີ້ໃຄແນ່ແຕ່ວ່າບໍ່ໄດ້ຊື້ຂອງຈັ່ງຊີ້ນີ້ແຫຼະ ຜັກ ໝາກພິກ ຂີງ ຂ່າ ຫົວສີໄຄ. ບັດຢູ່ທາງຈຳປາສັກເຮົາຕ່າງເດ້ຫັ້ນເນາະ ອັນນັ້ນໄດ້ຊື້ເບິດສູ່ແນວເລີຍ ຊື້ເບິດສູ່ແນວຊິກິນເລີຍ. ໄປເບິ່ງເຂົາລັກເລີຍ. ຈ້ະ ຢາກຫວຍໝາກອ່ອນ. ແມ່ນຕິ ເກັບເອົາຕິ ຜັກກາດຂິວ ນີ້ເດ້ ຫຼົກເອົາແມ່. ໃຊ່ລະ ນີ້ເດ້ ຜັກກາດຂິວ. ຫຼົກເປັນຮາກອອກມາເລີຍບໍ ຫຼືວ່າຫັກເອົາ? ຫຼົກເປັນຮາກໂລດນະ. ໄປ ເກັບໝາກຖົ່ວທຸກຄົນ ລອບນີ້ຈະໄດ້ກັບ. ໝາກພິກເກັບບໍ່ເບິດຊ້ຳເນາະ ພະຍາຍາມເອົາສ່ຳກິນ. ນີ້ເອົາຜັກແພວກັບຫອມເປເນາະ. ຕອນນີ້ເຮົາໄດ້ຜັກກາດຂິວເມືອຫຼາຍເຕີບຢູ່. ມື້ໜ້າເຮົາກໍມາເກັບໃໝ່ເນາະ ຄັນວ່າກິນບໍ່ເບິດມັນກໍຫ່ຽວໄປຊື່ໆເນາະ ເຂົ້າຕູ້ເຢັນໄວ້. ໂອ້ ສຽງລົດ. ກໍບໍ່ໄກຈາກບ້ານເນາະທຸກຄົນເນາະ ໄຮ່ເຮົາ ວິດບ້ານມາປະມານ 1 ກິໂລ ກໍພໍດີເນາະ. ຄັນວ່າມານອນມານັ່ງຫຼິ້ນກໍພໍດີເຢັນໆ ງຽບໆ ບໍ່ໄດ້ບົນສຽງຄົນໃນບ້ານເນາະ. ນີ້ກໍຂັ້ນຕອນແລກ ແຕ່ບໍ່ຄ່ອຍງາມເນາະ ກາເຟ. ຂັ້ນຕອນແລກທີ່ວ່າປູກກາເຟທຸກຄົນ ເປັນຕົ້ນນ້ອຍໆ ຈັ່ງຊີ້ແຫຼະ ກ່ອນຊິເປັນຕົ້ນໃຫຍ່ຄືຢູ່ເບື້ອງ. ນີ້ເປັນແໜງມັນ ນີ້ຜັກແພ້ວເຮົາ ແຕ່ງາມໆ. ຜັກແພ້ວ ຜັກອີ່ຕູ ໄປໃສ່ອ່ອມນີ້ແຊບ ອີ່ຕູ. ຜັກແພ້ວນີ້ເຮົາເກັບຫຼາຍເທື່ອນີ້ ມັນຈຶ່ງເປັນຈັ່ງຊີ້ທຸກຄົນ. ນີ້ ຄັນວ່າເກັບເທື່ອໜຶ່ງກໍຊິເປັນຍອດງາມໆ. ນີ້ເກັບຫຼາຍເທື່ອ ເກັບຫຼາຍເທື່ອ ພັດເກັບຢູ່ສູງເນາະ ປິດຢູ່ຕ່ຳໆ ກໍໄດ້ເປັນຍອດງາມໆ ເລີຍ. ປິດເປັນຕົ້ນເອົາໂລດເນາະ ຫຼາຍ. ພໍສ່ຳນີ້. ຈິ້ມຫອມເປບາດນີ້. ໂອ້ ຫອມເປກະເຫຼືອງົວກິນເດ້ນີ້ ບໍ່ໄດ້ຢູ່ນີ້ ຂີ້ຫຼາຍຫຼາຍ. ເອົາຢູ່ກາງໄຮ່ພຸ້ນລະ ເຕັມກະຕ່າເຮົາທຸກຄົນ. ໄປ ຕອນນີ້ອັດແດ່ ອັດແດ່ ອອກໄປຕຽມຕົວເນາະ ໄປຫາລ້າງພຸ້ນແຫຼະ ລ້າງຢູ່ນ້ຳພຸ້ນ ນ້ຳຫ້ວຍເຮົາ. ຖືວ່າໄດ້ຫຼາຍເຕີບ ສ່ຳຊິກິນສາມສີ່ມື້ບໍ່ມີເບິດສ່ຳນີ້. ໂອ້ຍ ລ້າງຫອມເປບາດນີ້ ຕົວນີ້ຕົວທີ່ເປື້ອນດິນທີ່ສຸດ ອັນນີ້ລ້າງເບິດທຸກຊະນິດຫັ້ນແຫຼະ. ມີແຕ່ຂີ້ດິນ ນ້ຳປາກ. ມັນມີນ້ຳເນາະ ມັນກໍປັກເລີຍ. ຜັກກາດເຮົາກໍເປືອກ. ໂອ້ຍ ຜັກກາດຂິວເດີເພື່ອນ. ໂອ້ຍ ປາຕົກນ້ຳ. ໂອ້ຍ ບັກພິກເສຍຫາຍເລີຍ. ອັນນັ້ນໄວ້ໃສນີ້? ໄວ້ໃນໝາກຖົ່ວນີ້. ບັກພິກເຮົາຊິເຫ່ຍລົງນ້ຳເບິດແຫຼະ. ສັ່ນອອກເຮີ້ຍ ມາສັ່ນອອກ ເຫ່ຍເບິດແຫຼະ. ຫຼາຍໝາກຫຼາຍເກັບຍາກໆ ໝາກເຜັດນະ. ກິນຍາກເນາະ ຜັກກາດຂຽວນີ້ ແຕ່ຂີ້ດິນທຸກຄົນເລີຍ. ອ້າວ ລ້າງແຕ່ຂີ້ດິນອອກກ່ອນ ມັນເມືອຮອດເຮືອນຈັ່ງ ດຽວຄືແນມເບິ່ງຂ້ອຍແນວນັ້ນເລີຍ ຈັ່ງຄ່ອຍລ້າງໃໝ່. ແລ້ວກໍລ້າງເບິດກະຕ່າບາດນີ້. ເອົາຂີ້ດິນອອກກ່ອນ ເມືອເຮືອນຈັ່ງລ້າງໃໝ່ທຸກຄົນ. ຜັກແພ້ວຢູ່ເກີບໂບກເຈົ້າບິ. ຮະ? ຜັກແພ້ວຢູ່ເກີບໂບກຈ້ະ. ອ້າ ຕົກນ້ຳລະ. ໂອ້ຍ ຂີ້ດິນບໍ່ອອກແລ້ວເນີ້ຍ. ນະ ລືມໄປ ຂີ້ດິນມັນບໍ່ອອກ. ລົງໄປຢູ່ລຸ່ມຊື່ໆ. ເຂົາເຈົ້າກໍເອົາໝາກເຜັດມາໃສ່ຖົງຢາງ ຢາມລົງໄປດຸມ. ເອົາປາກເຮົານີ້ ສົມບູນແບບທຸກຄົນ ບັດນີ້ ປາກເຮົາ ປາກເຮົາ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນ ພາມາຊົມອານາຈັກຂອງເຮົາ ກໍຄືມາເກັບຜັກນັ້ນເອງເນາະ. ພາທຸກຄົນມາຊົມບັນຍາກາດໃນການເກັບຜັກ. ກ່ອນອື່ນກໍຢ່າລືມກົດຕິດຕາມເນາະທຸກຄົນ ໃຫ້ຊ່ອງຂອງເຮົາໄປຮອດ 1000 ຜູ້ຕິດຕາມເນາະ ຈະໄດ້ມີກຳລັງໃຈເຮັດຄລິບຕໍ່ໄປເນາະ. ຕອນນີ້ກໍກຳລັງ 950 ທຸກຄົນ ຍັງອີກ 50 ຄົນເນາະ. ຜູ້ໃດເບິ່ງຄລິບນີ້ກໍກົດຕິດຕາມແດ່ເດີທຸກຄົນເດີ. ບາຍບາຍເນາະ ຄລິບຕໍ່ໄປພໍ້ກັນໃໝ່.